ຫຼັງຈາກຂຸດໜອງບົວເຮັດອີ່ຫຍັງແລ້ວເບິດທຸກຢ່າງເນາະ, ເມຍຂ້ອຍກໍມີແຜນໃໝ່ຂຶ້ນມາອີກ ກໍຄືປູກກ້ວຍເພີ່ມ. ເພິ່ນວ່າ ເພິ່ນກະເດັ່ງຂ້ອຍໄປເອົາໜໍ່ກ້ວຍມາໂລດແຫຼະທຸກຄົນເອີຍເນາະ, ກໍໄດ້ມາປະມານ 10 ປາຍໜໍ່. ແຕ່ວ່າກ່ອນຊິອອກໄປປູກນີ້ ກໍມີແຂກມາຢາມເນາະທຸກຄົນ. ໃຜຄືຊິຄຸ້ນໜ້າຄຸ້ນຕາຢູ່ເນາະ, ທັງອາຈານບຸນຍູ້ ແລ້ວກະບ່າວເຄນຄົນໂກ້ເນາະ. ເພິ່ນມາຢ້ຽມມາຢາມຮອດເຮືອນຮອດຊານເນາະ, ເຮົາກໍໄດ້ນັ່ງລົມກັນໜ້ອຍໜຶ່ງເນາະ, ກິນຕຳສົ້ມຕຳແຈ່ວ. ຫຼັງຈາກກິນແລ້ວ ເພິ່ນກໍອອກມາໄຮ່ມານາເນາະ, ມາເບິ່ງສວນເຮົາທີ່ວ່າເຮົາເຮັດຫັ້ນແຫຼະ. ເພິ່ນວ່າ ໂອ້ຍ ເຫັນແຕ່ໃນຄລິບ ຢາກມາເບິ່ງວ່າມັນເປັນຈັ່ງໃດ ເພິ່ນວ່າ. ໂອ້ຍ ພໍແຕ່ເພິ່ນມາເຫັນເນາະ ເພິ່ນວ່າ ໂອ້ຍ ຄືມາງາມມາຄັກແທ້ ດິນກໍກວ້າງດີເນາະ. ຂ້ອຍກໍໃຊ້ເພິ່ນປູກກ້ວຍໃຫ້ຊະ ຜູ້ລະຕົ້ນເນາະ, ພໍໄດ້ເປັນທີ່ລະນຶກ ບາງເທື່ອເພິ່ນມາຢາມຂ້ອຍມື້ໜ້າມື້ໃນ ພໍໄດ້ມາເບິ່ງຕົ້ນກ້ວຍທີ່ວ່າເຈົ້າຂອງປູກຫັ້ນແຫຼະເນາະ. ນີ້ທາງອາຈານບຸນຍູ້ຕາມຝັນກໍຂຸດຢ່າງໃຫຍ່ເນາະ. ຂ້ອຍກໍລືມບອກໄປເນາະວ່າໃຫ້ປູກຜູ້ລະຫ້າຕົ້ນ ມັນກໍແລ້ວເດີ ຂ້ອຍຈັ່ງບໍ່ໄດ້ປູກຫັ້ນນະທຸກຄົນ. ແຕ່ວ່າເພິ່ນປູກຄົນລະຕົ້ນເນາະ ເພາະວ່າມັນຊິຄ່ຳແດ່ແຫຼະ ເພິ່ນຊິກັບບ້ານ ເພິ່ນຂຶ້ນມາວຽກເພິ່ນຢູ່ປາກເຊເນາະ. ເອົາ ຫຼັງຈາກນັ້ນຈາບຸນຍູ້ກໍເລືອກຕົ້ນບັກໃຫຍ່ລົງໂລດ ເພິ່ນວ່າເນາະ, ມັນຈັ່ງຊິໄດ້ກິນໄວ ມັນຈັ່ງຊິໄດ້ປົ່ງເຄືອໄວ ເພິ່ນວ່າ. ເອົາ ຜູ້ໃດຊິສີມືດີເນາະ ກໍມາວັດກັນວ່າມັນເປັນໝາກເປັນເຄືອພຸ້ນເດີ. ຫຼັງຈາກນັ້ນບ່າວເຄນຄົນໂກ້ເນາະ ເພິ່ນກໍຈັດການອີກຂຸມໜຶ່ງຂອງເພິ່ນເນາະ. ໂຕນີ້ແມ່ນມອບໃຫ້ເພິ່ນເດີ ໃຫ້ເພິ່ນເລືອກເອົາໂລດເນາະ ວ່າຊິເອົາຕົ້ນໃດລົງ ເພາະວ່າມັນກໍຄ່ຳແດ່ແຫຼະທຸກຄົນເອີຍເນາະ. ເພິ່ນກໍຟ້າວເມືອ ກໍເລີຍວ່າເລັ່ງຂຸດເອົາ ຂຸດ ຂຸດ ຂຸດລົງໄປເນາະ. ທາງອາຈານບຸນຍູ້ເອງນີ້ກໍວີວັບວີວັບແລ້ວເນາະ, ໂອ້ ຄືຊິເມື່ອຍແຮງ ໃຫ້ປູກຕົ້ນດຽວແຫຼະທຸກຄົນ. ໂອ້ຍເນາະ ຈັກກະດີໃຫ້ປູກຈົນເບິດພຸ້ນຈັ່ງໃຫ້ເມືອ. ຫຼັງຈາກນັ້ນບ່າວເຄນກໍເອົາລົງເລີຍເນາະ, ເພິ່ນກໍໄປເລືອກຕົ້ນໜຶ່ງມາຂອງເພິ່ນນີ້ ເພິ່ນວ່າຊິເອົາຕົ້ນນີ້ເນາະ. ອ້າວ ມີແຕ່ວ່າມາຢາມບາດໜ້າກໍມາຢາມຕົ້ນກ້ວຍແດ່ເດີ ຜູ້ໃດປູກຕົ້ນໃດກໍຈື່ໄວ້ເນາະ. ຂອງຈາບຸນຍູ້ກໍເອົາຕົ້ນບັກໃຫຍ່ໂລດ ເພິ່ນວ່າມັນຈັ່ງຊິໄດ້ກິນໄວ. ສ່ວນຂອງບ່າວເຄນນີ້ກໍເອົາຕົ້ນນ້ອຍເນາະ ໃຜຊິງາມກວ່າກັນເນາະ. ແຕ່ວ່າກ່ອນຊິເມືອເພິ່ນກໍໄປຂົນກ້ວຍລົງໃຫ້ເບິດເນາະ ແຕ່ລົດຊາເລັງ ເພາະວ່າເຮົາອອກໄປຍັງບໍ່ທັນໄດ້ເອົາລົງ. ຄັນມາຢາມແບບນີ້ຢາກໃຫ້ມາດຸໆຢູ່ເນາະ. ອ້າວ ຫຼັງຈາກທີ່ວ່າເພິ່ນປູກໃຫ້ສອງຕົ້ນເນາະ ມື້ວານນີ້ເຮົາກໍມາສືບຕໍ່ເນາະ ໃນມື້ຕໍ່ມາກໍມາຂຸດເອງແລ້ວບັດນີ້ທຸກຄົນເອີຍ ຍັງອີກປະມານ 10 ປາຍຕົ້ນນີ້ແຫຼະເນາະ. ມື້ຄືນນີ້ກໍຝົນຕົກ ໂອ້ຍ ຂຸດລົງໄປກໍມີນ້ຳອອກມາ ມັນຊິເປັນໄປຢູ່ບໍ່ທຸກຄົນເອີຍ. ປູກກ້ວຍເນາະ ຢ້ານມັນຫຶມນ້ຳກໍພໍປານນັ້ນເນາະ. ອ້າວ ແຕ່ກໍວ່າວັດເອົານີ້ແຫຼະເນາະ ບາງທີແດດອອກ ດິນມັນຜົງມັນມັງໄປ ກໍຄືຊິລອດໄປເນາະ. ເຊິ່ງບໍລິເວນນີ້ພັນລະຍາຂ້ອຍກໍອອກແບບໄວ້ລຽບຮ້ອຍເນາະ ເພິ່ນກໍສັ່ງເຮົາໂລດໄດ໋ ປູກສອງຂ້າງເດີ ຂ້າງໜຶ່ງຕົ້ນພ້າວ ຂ້າງໜຶ່ງຕົ້ນກ້ວຍ ເພິ່ນວ່າ. ສ່ວນທາງກາງຂ້ອຍຊິໃຫ້ເຈົ້າຂຸດຄອງໃສ່ໄກ່ພຸ້ນໃດ໋ ເພິ່ນວ່າ. ທຸກຄົນເອີຍ ມາອີກແລ້ວ ແລ້ວໜອງບົວກໍວ່າຄອງໃສ່ໄກ່ອີກ ບາດນີ້ທຸກຄົນ ເຮັດຈັ່ງໃດດີບາດນີ້ ແຜນເມຍຂ້ອຍຊ້ຳມາອອກມາເລີຍຢູ່. ອີກຢ່າງໜຶ່ງກໍເລັ່ງປູກແດ່ທຸກຄົນເອີຍ ເພາະວ່າມື້ອື່ນຊິເປັນມື້ເຂົ້າພັນສາເນາະ ເປັນມື້ວັນສິນຫັ້ນແຫຼະ ເພາະວ່າຕົ້ນກ້ວຍເພິ່ນບໍ່ໃຫ້ປູກກາງພັນສາ ຕາມຜູ້ເຖົ້າຜູ້ແກ່ເພິ່ນວ່າເນາະ. ອ້າວ ກໍຖືວ່າເລັ່ງປູກໄປກ່ອນເນາະທຸກຄົນ ຖ້າຊິປູກໄດ້ອີກເທື່ອກໍຄືລໍຖ້າອອກພັນສາພຸ້ນແຫຼະເນາະ ເຮົາຈັ່ງຊິໄດ້ປູກໃໝ່. ໄອເດຍເມຍນີ້ກໍຖືວ່າມາເລື້ອຍໆເນາະທຸກຄົນເນາະ ກໍເລີຍວ່າບໍ່ໄດ້ພັກບໍ່ໄດ້ຜ່ອນຈັກເທື່ອເນາະ. ເຫັນບໍ່ ພຸ້ນທາງນັ້ນກໍຕົ້ນພ້າວເພິ່ນລຽນເປັນແຖວຢູ່ ເພິ່ນຍັງມີແຜນຊິປູກຕໍ່ອີກໄດ໋ທຸກຄົນເອີຍ ເພິ່ນຊິປູກສຸດດິນເລີຍຫັ້ນແຫຼະ ເພິ່ນວ່າເນາະ ໃຫ້ມັນຍາວເລີຍ ຕາມຕາໜ່າງຕາມຮົ້ວເຮົານີ້ ໃຫ້ມັນສຸດໂດ່ງເລີຍ ເພິ່ນວ່າ. ໂອ້ຍ ຊິມາແຜນໃໝ່ມາອີກແລ້ວ. ສ່ວນຄອງນີ້ຂ້ອຍກໍບໍ່ແນ່ໃຈເດີວ່າເພິ່ນຊິໃຫ້ຂຸດຕອນໃດ ແຕ່ວ່າພາວະນາວ່າຈະຟ້າວຂຸດຕອນນີ້ຖອນ ໃຫ້ຂ້ອຍໄດ້ພັກຜ່ອນແດ່ຖອນ. ອ້າວ ຫຼັງຈາກນັ້ນເຮົາກໍປູກໄປປູກມາກໍມໍຊິແລ້ວແລ້ວເນາະທຸກຄົນ ນີ້ກໍຊິປະມານຕົ້ນສຸດທ້າຍແລ້ວເນາະ ຫຼືວ່າຍັງອີກປະມານຕົ້ນໜຶ່ງນີ້ແຫຼະ. ນີ້ເຮົາກໍປູກໄປເລີຍ ສ່ວນໃດທີ່ວ່າມັນເປັນນ້ຳຫົງນ້ຳຫຶມ ເຮົາກໍເວັ້ນໄລຍະຫ່າງເນາະ ຂໍປູກຫ່າງໆກ່ອນໝູ່ຊະ ຕົ້ນນີ້ໃຫ້ມັນຢູ່ໂຄກແດ່ ເພາະວ່າບໍລິເວນລຸ່ມຫັ້ນດິນມັນຍັງຢາກຕ່ຳຢູ່ ເມຍກໍວ່າມີແຜນຢາກເອົາດິນມາລົງໃສ່ອີກ ມາຖົມໃສ່ເນາະ. ເອົາ ສຳລັບ EP ນີ້ກໍຈົບພຽງເທົ່ານີ້ເນາະທຸກຄົນເນາະ ສຳລັບການປູກກ້ວຍມື້ນີ້ ໂອ້ຍ ພັນລະຍາຂ້ອຍເລັ່ງເປັນເລັ່ງເລີຍມື້ນີ້ເນາະ ຢ້ານບໍ່ທັນການທັນງານເພິ່ນວ່າ. ເອົາ ຝາກທຸກຄົນກົດໄລກົດແຊກົດຕິດຕາມເນາະ ໃນ EP ຕໍ່ໄປວ່າເຮົາຈະມີຫຍັງ ຫຼືວ່າເຮັດຫຍັງອີກຂຶ້ນຕື່ມຢູ່ໃນບ້ານສວນຂອງເຮົາ. ຈັ່ງໃດກໍຂໍເປັນກຳລັງໃຈໃຫ້ແດ່ເດີ ຝາກພີ່ຝາກນ້ອງເບິດສູ່ຄູ່ສູ່ຄົນເນາະ ຕິດຕາມຜົນງານກັນຕໍ່ໄປເດີ.